ເປັນໃດນ້ອງວ່ານ້ອງກະ ແລ້ວລະບໍ່ໄຮ່ຫະ? ຍັງບໍ່ແລ້ວ. ປູກຫຍັງ? ເຂົ້າ ແຕ່ຍັງບໍ່ໄດ້ປູກ. ຍັງບໍ່ໄດ້ປູກ ຖ້າຝົນແມ່ນບໍ່? ຝົນກໍບໍ່ຕົກເລີຍ ຝົນກໍໄດ້ເນາະ. ໂອ້ 10 ປາຍມື້ລະຝົນບໍ່ຕົກ. ກະດະກະເດາະ. ຊື້ເຂົ້າ. ໂອ້ ຊື້ເຂົ້າກິນ. ບໍ່ມີເງິນຊື້ເຂົ້າກິນ ກໍເລີຍຂາຍອັນແນວໝາກເດືອຍເປົາໜຶ່ງ. ສອງເປົາ. ໂອ້ ຂາຍສອງເປົາ. ເຫຼືອຈັກເປົາບາດນີ້? ເຫຼືອເປົາດຽວ. ໂອ້ ເຫຼືອເປົາດຽວເອົາໄວ້ປູກ. ແລ້ວເອົາປູກໄວ້ຍັງເຫຼືອສອງເປົາ. ເຫຼືອເປົາດຽວເອົາໄວ້ປູກເອົາແນວປີໜ້າເນາະ. ປີນີ້ມັນຄືຊິບໍ່ໄດ້ຂາຍແລ້ວແຫຼະ ເພາະວ່າໝາກເດືອຍເປົາດຽວໜຶ່ງແດ່. ໂອ້ ທ່ຽວມາ. ເປັນໃດນ້ອງວ່ານ້ອງກາ ສະບາຍດີບໍ່? ຄືເຮັດໜ້າເສົ້າແທ້? 3-4 ໂລ 4-5 ໂລ. ຊື້ຢູ່ບ້ານເຮົານີ້ປະ? ໂລເທົ່າໃດເຂົາເຈົ້າຂາຍ? 14 ພັນ. 14 ກໍຖືວ່າແພງ ອັນຖືກກວ່າຢູ່ໃນເມືອງເນາະ. ຢູ່ໃນເມືອງ ຖືກກວ່າຢູ່ໃນເມືອງເນາະ. ແມ່ນ ໃນເມືອງໂລ 20 ປາຍພັນພຸ້ນເດ້ 22 25. ຂ້ອຍຊື້ມື້ນັ້ນ 25 ພັນໂລໜຶ່ງ. ອັນນີ້ມັນເປັນເຂົ້າໄຮ່ເນາະ. ອັນນີ້ເຮົາຊື້ເປັນເຂົ້າໜຽວ. ອໍ ເອົາເຂົ້າໜຽວ. ເອົາ ຄືບໍ່ເອົາເຂົ້າເຈົ້າ? ເຂົ້າເຈົ້າມັນແພງ. ໂອ້ ຊື້ເປັນກຸ້ມໆກິນ. ໂອ້ ເຂົ້າເຈົ້າແພງ. ຖ້າເລືອກໄດ້ກໍຈະກິນເຂົ້າເຈົ້າເນາະ. ໂອ້ ເດັກນ້ອຍກິນບໍ່ໄດ້ ເຂົ້າໜຽວອະ. ເຂົ້າໜຽວມັນເດັກນ້ອຍກິນ ເຂົາບໍ່ຢາກມັກປານໃດເນາະ. ບໍ່ມັກປານໃດ ແຕ່ວ່າ ມັນຈຳເປັນ. ຈຳເປັນ. ໂອ້ ປົກກະຕິຄົນມົ້ງເຂົາເຈົ້າຊິກິນເຂົ້າເຈົ້າເປັນຫຼັກເນາະ ແຕ່ວ່າສາເຫດທີ່ກິນເຂົ້າໜຽວກໍຍ້ອນວ່າມັນບໍ່ມີເນາະ. ບໍ່ມີເງິນຊື້. ເຮົາໄດ້ຕົ້ມເຮັດເປັນເຂົ້າປຽກໃຫ້ກິນ. ອໍ ຕົ້ມເຂົ້າໜຽວຫະ? ເຂົ້າເຈົ້າ. ເອົາເຂົ້າເຈົ້າມາຕົ້ມ ຕົ້ມ ເຂົ້າປຽກ. ສະແດງວ່າມີເຂົ້າເຈົ້າໜ້ອຍໜຶ່ງ ແລ້ວເອົາໄວ້ຕົ້ມໃຫ້ເດັກນ້ອຍກິນ ແລ້ວຜູ້ໃຫຍ່ພໍ່ແມ່ກັບເອື້ອຍນີ້ລະກິນເຂົ້າໜຽວ ເພາະວ່າໃຫຍ່ແລ້ວ. ນ້ອງວ່າກັບນ້ອງກ້າກໍກິນເຂົ້າໜຽວ. ໂອ້ ອຶດເຂົ້າເນາະ. ອຶດເຂົ້າ. ດີແທ້ ເລືອກໄດ້ກໍຈະກິນເຂົ້າເຈົ້າ ມັນແພງເນາະ. ສາເຫດທີ່ກິນເຂົ້າໜຽວນີ້ມັນຖືກກວ່າ. ເອົາເຂົ້າມາແລ້ວນີ້ນະ ເຂົ້ານີ້ຫະ? ໜຽວປູກເລີຍ 500,000 ປາຍ. 528 ພັນ. ໂອ້ ເກືອບ 1000 ບາດເນາະ. ໂອ້ ໄປຊື້ແນວນຳເຂົາເຈົ້າເອົາມາໄວ້ປູກ. ເຈົ້າ. ໂອ້ ໄດ້ໄປຊື້ມາ. ເຫຼືອສອງເປົານີ້. ເຫຼືອສອງເປົາ. ເຂົ້າເຈົ້າມາເລີຍ. ເຫຼືອເປົາດຽວ. ເຫຼືອເປົາດຽວ. ເຂົ້າສານຕອນຍັງເຫຼືອໄດ້ເທົ່ານີ້ນະ. ປະມານຈັກໂລ? ປະມານ 4-5 ໂລນີ້ແຫຼະ. 4-5 ໂລ ເຂົ້າໜຽວເນາະ. ຈັກໜ້ອຍກໍຊິໄປຊື້ມາ. ຈັກໜ້ອຍກໍຊິໄດ້ໄປຊື້ຕື່ມ. ກິດຈະວັດປະຈຳວັນຂອງນ້ອງໆກໍຊິປະມານນີ້ ເຮັດເຂົ້າເຮັດນ້ຳ ປັນພໍ່ປັນແມ່ກິນ ດັງໄຟໜຶ້ງເຂົ້າ ໜຶ້ງເຂົ້າໜຽວ. ນ້ອງກ້າກຳລັງລ້າງເຂົ້າ. ບໍ່ໄດ້ຈົກເຂົ້າເຢັນໃສ່ເນາະ ບໍ່ມີເຂົ້າເຢັນເນາະ ເອົາຝາປິດເລີຍ. ນີ້ບ້ານນ້ອງກ້ານ້ອງວ່າເດີນີ້ ມາຫຼິ້ນນຳນ້ອງ ບໍ່ໄດ້ເຈີກັນດົນ. ດົນເຕີບ ອ້າຍບໍ່ໄດ້ມາ ຕິດຕໍ່ຊິເຈົ້າບໍ່ໄດ້. ເອົາຂອງຝາກ. ບໍ່ເປັນຫຍັງ ອ້າຍມາຫາເຈົ້າເທື່ອກ່ອນຫັ້ນບໍ່ເຫັນ ຊິເຈົ້າບໍ່ຢູ່ເຮືອນ. ນ້ອງກ້າ ອ້າຍໄດ້ຍິນຂ່າວວ່າໂທລະສັບເຈົ້າສັນຍານບໍ່ຄ່ອຍດີແທ້ ມັນຮັບສັນຍານບໍ່ຄ່ອຍດີເນາະ ບໍ່ຄ່ອຍໄດ້ເນາະ ໂທລະສັບທີ່ ເຕີມບັດກໍບໍ່ໄດ້. ມັນເປັນຫຍັງຄືເຕີມບໍ່ໄດ້? ໂອ້ໂຫ ແລ້ວມັນກໍຫຼິ້ນໄດ້ຢູ່ບໍ່? ພໍໄດ້ຢູ່ເນາະ. ໂດຍໆ ຂອບໃຈຫຼາຍ. ບໍ່ໄດ້ເຈີກັນດົນເລີຍ. ກໍເຄີຍຕິດຕໍ່ກັບນ້ອງແຫຼະວ່າຢາກໄປຫຼິ້ນໄຮ່ນຳຊະດອກ ຢາກໄປໄຮ່ນຳຄືຊິເຈົ້າຫັ້ນນະ ວ່າມັນເປັນແບບໃດ ມັນໄກສ່ຳໃດນະ ແຕ່ວ່າຕິດຕໍ່ຍາກ ຕິດຕໍ່ບໍ່ຄ່ອຍໄດ້ ສັນຍານບໍ່ຄ່ອຍດີເດ້. ມື້ນັ້ນອ້າຍມາ ອ້າຍບໍ່ເຫັນເຈົ້າ ມື້ນັ້ນນະ ອ້າຍກໍເລີຍບໍ່ໄດ້ຝາກໄວ້ ອັນນີ້ເອົາໃຫ້ເຈົ້ານີ້. ມີຄົນຝາກມາໃຫ້ເດີ ເຂົາເຈົ້າຝາກມາໃຫ້. ນັ່ງລົມກັນຈັກໜ້ອຍກ່ອນ. ອັນ ສົມມຸດຄັນຊິຕໍ່ໄຟຟ້ານີ້ ຫຼັກມັນຢູ່ໄກບໍ່? ຫຼັກມັນນະ ຢູ່ໃຕ້ເນີ້ຍ. ປະມານຈັກແມັດ ຈາກນີ້ໄປຫາຫຼັກເຮືອນເຈົ້ານີ້? ປ້າ ກໍຊິບໍ່ໄກເທົ່າເຮືອນນ້ອງຊາຍນີ້ເນາະ ເຮືອນນ້ອງຊາຍນີ້ກໍຕໍ່ໃຕ້ນີ້ຂຶ້ນມາ ຕໍ່ເຖິງວ່າເນາະ. ເອົາໄຟລົງເດ້ ເອົາໄຟລົງຈາກເສົາເລີຍເດ້. ເອີ ຂອງນ້ອງຊາຍລາວເອົາມາແຕ່ເທິງນີ້ ລາວເອົາມາແຕ່ໜ້າບ້ານພໍ່ນີ້ມາຮອດເຮືອນນີ້ລາວວ່າ 7 ລ້ານ. 7 ລ້ານກີບ. ເຈົ້າ. ເອີ ພໍດີເຂົາເຈົ້າໃຫ້ຂ້ອຍຖາມ. ເອີ ມີອັນຜູ້ໃຫຍ່ໃຈດີຫັ້ນນະ. ເຈົ້າ. ຄົນທີ່ເຂົາເຈົ້າເຫັນແລ້ວເຂົາເຈົ້າອັນຢາກຊ່ອຍຫັ້ນນະ ຢາກຊ່ວຍເຫຼືອ ເຂົາເຈົ້າລະບອກໃຫ້ຂ້ອຍຖາມວ່າປະມານເທົ່າໃດ ປະມານ 7 ລ້ານເນາະ. ເອີ. ແຕ່ຂອງລາວຫັ້ນໄກກວ່າຂອງເຈົ້າໜ້ອຍໜຶ່ງ. ຄັນຕໍ່ຂຶ້ນມານີ້ກະຊິສ່ຳກັນ ຫຼືວ່າກະຊິ ຂອງຂ້ອຍກະຊິໄກກວ່າໜ້ອຍໜຶ່ງ ຂອງນ້ອງຊາຍຢູ່ເທິງນີ້ແຫຼະ. ເອີ. ເທິງນີ້ແຫຼະ. ຂອງເຈົ້າໄກກວ່າເຕ ຂອງເຈົ້າໄກກວ່າໜ້ອຍໜຶ່ງເຕ. ກະຊິໄກກວ່າໜ້ອຍໜຶ່ງ. ເອີ. ແຕ່ຂອງນ້ອງຊາຍລາວ 7 ລ້ານ. ເຂົາເອົາໄດ້ ບໍ່ໄດ້ອັນດຶງມາຈາກສາຍ ແລ້ວດຶງມາຈາກເສົາ ແລ້ວເອົາເຂົ້າເຮືອນເລີຍ. ເອີ ເຂົ້າເຮືອນເລີຍ. ບໍ່ໄດ້ໃສ່ຫຼັກຕໍ່ຕື່ມເນາະ. ເອີ ຂອງນ້ອງຊາຍນີ້ບໍ່ໄດ້ໃສ່ ແຕ່ຂອງເຮົາເລີຍ ບາງເທື່ອກໍຊິໄດ້ໃສ່ອອກ. ເອີ ໃສ່ມັນກໍຕ້ອງໄດ້ໃສ່ຫຼັກອັນສະແຕນເລສ ຫຼັກອັນເຫຼັກຫັ້ນລະເນາະ. ເອີ. ເສົາເຫຼັກຫັ້ນລະເນາະ. ຄັນໃສ່ແກ່ນ ອັນໄມ້ແກ່ນລອນກໍໄດ້. ກໍໄດ້ເນາະ. ເອີ. ຄັນໃສ່ໄມ້ແກ່ນລອນແລ້ວເຮົາຊິຊອກໄວ້ໃຫ້ກໍໄດ້. ໃນກໍລະນີທີ່ແບບວ່າໄຟມັນໄກເຮືອນນະ ເຂົາຊິໃຫ້ເຮົາໃສ່ເສົາຕື່ມເດ້. ແມ່ນແລ້ວ. ບັດນີ້ເຂົາໃຫ້ເຮົາໃສ່ເສົາຕື່ມ ຄັນເຮົາໃສ່ເສົາເຫຼັກເສົານັ້ນ ເຂົາມີໃຫ້ ແຕ່ວ່າມັນແພງ ເສົາຂອງເຂົານະ. ແຕ່ຖ້າເຮົາຫາເອງ ຫາຫຼັກມາໄວ້ເອງ ປະມານ 4 ຫາ 5 ແມັດເນາະ ປະມານນີ້ ມັນກໍຊິປະຢັດໄປອີກເນາະ. ເອີ ມັນກໍຊິດີທີ່ເຮົາບໍ່ໄດ້ໄປຊື້ຫຼັກເຂົາ. ກໍປະມານນີ້ເນາະ 7-8 ລ້ານຊະເນາະ ຕີໄປເນາະ. 7-8 ລ້ານນີ້ແຫຼະ. ເອີ ເຂົາເຈົ້າເຫັນແລ້ວເຂົາເຈົ້າບອກວ່າຖາມເບິ່ງໃຫ້ແດ່ ບາງເທື່ອເຂົາເຈົ້າມີເງິນແລ້ວເຂົາເຈົ້າຊິຊ່ອຍ ຊິຊ່ອຍເຂົ້າໄຟໃຫ້ ເອົາໄຟລົງເຮືອນໃຫ້ຫັ້ນນະ. ກໍຄືເຮົາກໍຍັງບໍ່ພົ້ນຄວາມທຸກຍາກຫັ້ນແຫຼະ. ຍັງຫຍຸ້ງຍາກຢູ່ເນາະ. ເອີ. ຄັນມີກໍຢາກໃຫ້ ມັນກໍຢາກເອົາລົງຫັ້ນແຫຼະ ຄັນເຮົາມີເນາະ. ເອີ. ກໍອີ່ຕົນລູກອີ່ຕົນເຕົ້າຢູ່ເນາະ. ເອີ. ລູກຫຼາຍຄົນ ໄຟບໍ່ມີ ມັນລຳບາກເດ້ເນາະ. ມັນລຳບາກ. ກາງຄ່ຳກາງຄືນມັນບໍ່ມີໄຟນະ ຢູ່ຍາກເດ້. ມັນຊິມີຮີດມີຄອງລົງມົງກົງບໍ່ ມີຫຍັງກໍບໍ່ມີ ໄຟຊິຕາຍກໍມັນລຳບາກ. ອັນນີ້ເອົາໃຫ້ອັນນ້ອງວ່າ ເອົານ້ອງວ່າຖືໄວ້ ໄມ ມາຫຼິ້ນນຳເດີ. ນ້ອງກ້າກະຕິດຕໍ່ຍາກ ນ້ອງກ້າ ສັນຍານໂທລະສັບຂ້ອຍນີ້ ມັນເປັນໂທລະສັບທີ່ເຂົາເຈົ້າຝາກມານະ ບໍ່ແມ່ນເຮົາໄປຊື້ຫັ້ນນະ. ເຮົາບໍ່ໄດ້ລອງ ເຮົາບໍ່ໄດ້ເບິ່ງເດ້ ມັນກໍເລີຍບໍ່ຮູ້ວ່າມັນຊິດີຫຼືບໍ່ດີແບບນີ້ນະ. ໂຕຮັບສັນຍານມັນບໍ່ຄ່ອຍດີເນາະ. ແຕ່ເອົາໄປແປງເຂົາກໍໄດ້ ເອົາໄປໃຫ້ເຂົາແປງກໍເຂົາໄດ້. ຂອງນ້ອງວ່າຮັກສາດີໆເດ້ ໂທລະສັບບັກແພງໆ ບໍ່ແມ່ນຖືກໆ. 8 ລ້ານຂ້ອຍໄປຊື້ຫັ້ນນະ. ເອີ. 8 ລ້ານກໍເຂົ້າໄຟອັນເຮືອນໄດ້ແລ້ວເດ້. ແຕ່ໄດ້ເຈົ້າຂອງເງິນເພິ່ນຢາກອັນໃຫ້ນ້ອງໄດ້ຫັ້ນນະ ອີ່ຕົນຫັ້ນນະ. ເອີ. ເຫັນໂທລະສັບຖືກເຂົາລັກ ເຂົາລັກໂທລະສັບແລ້ວ ເຂົາເຈົ້າອີ່ຕົນ ເຂົາເຈົ້າກໍເລີຍຢາກຊື້ໃຫ້. ເຂົາເຈົ້າອັນຮັກແພງແບບລູກແບບຫຼານຫັ້ນແຫຼະ. ເຈົ້າ. ເຂົາເຈົ້າອີ່ຕົນ ເຂົາເຈົ້າຢາກຊ່ວຍເຫຼືອ ຢາກຊ່ວຍເຫຼືອ ຢາກສົ່ງເສີມຫັ້ນລະ. ແຕ່ເຂົາເຈົ້າຊິຊ່ວຍເຫຼືອຄົນທີ່ອັນເຮັດວຽກເຮັດງານຊ່ວຍພໍ່ແມ່ແບບນີ້ນະ. ໄປໂຮງຮຽນກໍຕັ້ງໃຈຮຽນແບບນີ້ ຖ້າເກີດວ່າຂີ້ດື້ເຂົາເຈົ້າກໍບໍ່ຢາກຊ່ອຍໃດ໋ ຄົນກໍໄດ້. ເຮົາຕ້ອງອັນເຮັດວຽກເຮັດງານຊ່ອຍພໍ່ແມ່ ຕ້ອງເປັນຄົນຮູ້ຄົນດີ. ຖ້າຂີ້ດື້ກໍບໍ່ມີໃຜຢາກຊ່ອຍລະເນາະ. ເຮົາກໍຄືກັນຫັ້ນແຫຼະເນາະ. ເອີ ກໍຄືກັນ ບອກບໍ່ໄດ້ ເວົ້າບໍ່ຟັງ ແລ້ວກໍບໍ່ຮູ້ແນວຊິອັນນັ້ນແຫຼະເນາະ. ຄຳວ່າເຮົາຮັກເຮົາແພງ ເຮົາກໍຮັກແພງຄົນອັນຮູ້ຄວາມນະເນາະ ໃຜກໍໄດ້. ຄົນຂີ້ດື້ກໍຮັກຢູ່ ແຕ່ວ່າມັນຮັກຂີ້ດື້ຫາ. ອັນນີ້ມາຄົບເບິດລະນີ້ເນາະ. ຍັງຄົນໜຶ່ງໄປຢູ່ນຳພີ່ນ້ອງເນາະ ຜູ້ຍິງເນາະ. ເອີ ຍັງຜູ້ໜຶ່ງ ຍັງຜູ້ເອື້ອຍຄົນນີ້ ຜູ້ເອື້ອຍຂອງຜູ້ນີ້ ໄປ ບໍ່ແກ້ວ ຫຼວງນ້ຳທາ ຫຼວງນ້ຳທາເຕ. ໄປຢູ່ນຳພີ່ນ້ອງບໍ? ໄປຢູ່ນຳພີ່ນ້ອງ ໄປເຝົ້າລູກເຂົາ. ເອີ ໄປເອົາລູກໃຫ້ເຂົາ. ເປັນເອື້ອຍຂອງຄົນນີ້ເນາະ ຫຼາຍຄົນຂະໜາດເລີຍ ຜູ້ຊາຍຜູ້ຫຼ້າ. ເອີ ຜູ້ໜຶ່ງຫັ້ນເສຍເນາະ. ເອີ ຜູ້ໜຶ່ງເສຍ. ໄດ້ຍິນອາຈານລາວເວົ້າບັນຟັງວ່າຕົກກົກໝາກສີດາບໍ? ຕົກກະທາ. ເອີ ຕົກໝາກກະທັນນະ ຕົກໝາກກະທັນລະເສຍ. ໄຕຕົນເນາະ ບັກໃຫຍ່ແລ້ວເນາະ 7-8 ປີແລ້ວເຕ. ໃຫຍ່ກວ່າຄົນນີ້ອໍ. 7 ປີລະ. 7 ປີລະ. ຕົກສູງຢູ່ບໍ່? ໂອ້ ສູງ ສ່ຳຫຼັງຄາເຮືອນນີ້. ໂອ້ ສ່ຳຫຼັງຄາເຮືອນມັນກະ ສະໝອງກໍອອກ ບໍ່ລອດແລ້ວແບບນັ້ນ ມັນລົງຜິດຈັງຫວະນຳແດ່ເນາະ. ເອີ ເອົາຫົວລົງກ່ອນນີ້. ໂອ້ ລາວເອົາຫົວລົງກ່ອນເນາະ. ເອົາຫົວລົງກ່ອນ ລາວ ຫົວແຕກ. ມັນກໍເລີຍອອກໄປຮອດ ວ່າພ້ອມເມຍໄປເອົາຫັ້ນແທ້ ເບິ່ງຫົວໃຈຂາດພ້ອມຫັ້ນແລ້ວ. ໂອ້ ທີ່ຈິງແລ້ວຄົນເສຍແລ້ວເນາະ. ລາວເອົາໄປຮອດໂຮງໝໍ ລາວໃຫ້ທ່ານໝໍເຂົາ ໂທໃຫ້ທ່ານໝໍໃຫຍ່ເຂົາ ໃຫ້ເຂົາຊ່ວຍໃຫ້ເຕັມທີ່ ແລ້ວເຂົາກໍຊ່ວຍເຕັມທີ່ແລ້ວ ແຕ່ວ່າເຂົາວ່າເຂົາຊ່ວຍບໍ່ໄດ້ ເພາະວ່າມັນແຕະຕ້ອງຮອດສະໝອງ ມັນອອກແລ້ວ. ສະໝອງອອກ. ເອີ ເຖິງເຫັນລອງສະໝອງອອກ ຫົວແຕກແລ້ວສະໝອງອອກ ຕິດກັບຫີນຫັ້ນເລີຍນະ. ໂອ້ໂຫ ປ່ອງຢູ່ຫັ້ນເລີຍນະ ສະໝອງນະ. ຕາອີ່ຕົນເນາະ. ຂີ້ດື້ແຫຼະ ບໍ່ມີຜູ້ໃຫຍ່ຄອຍເບິ່ງເນາະ ເດັກນ້ອຍເນາະ ຫຼິ້ນຕົ້ນໄມ້ຕົ້ນຕອກ ອັນຕະລາຍ. ມື້ນັ້ນກໍໄປກິນດອງຂອງນ້ອງຊາຍຫັ້ນແດ່ ລາວໄປກິນດອງເລີກ 2 ໂມງ ແລ້ວເທົ່າລາວຢູ່ຫັ້ນແດ່ ແລ້ວກໍຂ້ອຍໄປເລີຍ ມັນແບບເຮືອນລາວໄປ ລາວຝາກຢູ່ນຳເມຍ ແລ້ວມື້ນັ້ນລາວເມຍກໍ ມັນກໍໄປອາບນ້ຳ ລາວເມຍບໍ່ທັນເບິ່ງແດ່. ລາວມາ ລາວມາຂຶ້ນກະຖານ ລາວກໍຕົກ. ມັນຄວາມດື້ຂອງເດັກນ້ອຍເດ້ ມັນກໍບໍ່ຕ່າງຫຍັງກັບເຮົາຈັບກະປູໃສ່ກະດົງນັ້ນແຫຼະເນາະ. ຈັບໃສ່ພັດໄຕ່ອອກ ຈັບໃສ່ພັດໄຕ່ອອກ ເດັກນ້ອຍເພິ່ນກຳລັງດື້ເດ້. ກໍບໍ່ຕິລາວໄດ້ ບັດນີ້ລູກເພິ່ນຫຼາຍຄົນເດ້. ມັນມີສາມຄົນໄປນຳກັນນະ. ລາວສອງຄົນລາວຢ້ານ ລາວເຂົາແລ່ນໜີ ໂອ້ ເຂົາຢ້ານນະ ພໍ່ແມ່ດ່າ ລາວເຂົາແລ່ນໜີ ເຂົາບໍ່ບອກຫັ້ນນະ. ເຕ້ ຈົນດົນເຕີບເຕ້. ຈົນດົນເຕີບ ແມ່ເຖົ້າຫັ້ນເຫັນແລ້ວ ແມ່ເຖົ້າຍັງມາບອກເຊື່ອ. ໂອ້ໂຫ ແລ້ວຢູ່ໃສ ກົກໝາກກະທັນຫັ້ນ ຢູ່ນອກບ້ານບໍ? ນີ້ ຢູ່ກັນ ເມື່ອນີ້ຊິນະ. ເຕ້ ແຕ່ມັນບໍ່ມີຄົນເຫັນເນາະ. ເອີ ບໍ່ມີຄົນເຫັນ. ເດັກນ້ອຍຫຼິ້ນກະໄດ້ ຢ້ານລະແລ່ນໜີປະ. ເອີ ສອງຄົນລະແລ່ນໜີປະ. ເອີ ໄຕ່ຕົ້ນ 7-8 ປີແລ້ວເນາະ ອີກຕື່ມອີກ 5-6 ປີກໍເປັນບ່າວແລ້ວເດ້. ເອີ ເອົາເນາະ ເອົາເນາະ ເອົາເນາະ. ເປັນໃດນ້ອງວ່ານ້ອງກະ ແລ້ວລະບໍ່ໄຮ່ຫະ? ບໍ່ ຍັງບໍ່ແລ້ວ. ປູກຫຍັງ? ປູກເຂົ້າ ແຕ່ຍັງບໍ່ໄດ້ປູກ. ຍັງບໍ່ໄດ້ປູກ ຖ້າຝົນແມ່ນບໍ່? ເອີ ຝົນກໍບໍ່ຕົກເລີຍ ຝົນກໍໄດ້ເນາະ. ຝົນກໍບໍ່ຕົກເລີຍ. ໂອ້ 10 ປາຍມື້ລະຝົນບໍ່ຕົກ. ກະດະກະເດາະ. ໂອ້ ບໍ່ຢ້ານຄົນເນາະຜູ້ນີ້ເນາະ. ນັກເລງເດ້ນີ້ ນັກເລງນ້ອຍເດ້ນີ້. ປູກເຂົ້າ ປູກໝາກເດືອຍບໍ່ໄດ້ປູກຫວາປີນີ້? ຈົງໜຽວສາມເປົາແລ້ວ ມື້ນັ້ນເມຍຂາຍໄປສອງເປົາແລ້ວ ຍັງແຕ່ເປົາດຽວ. ໂອ້ ຈົ່ງແນວໄວ້ສາມເປົາ ແຕ່ວ່າລັກເອົາໄປຂາຍແລ້ວເປົາໜຶ່ງລະ. ບໍ່ມີເງິນໃຊ້ບໍ່ ຫຼືແນວໃດ? ເອີ ຫຼືວ່າບໍ່ມີດິນປູກ? ບໍ່ມີ. ເອີ ວ່າມັນຊື້ເຂົ້າ. ໂອ້ ຊື້ເຂົ້າກິນ. ເອີ ບໍ່ມີເງິນຊື້ເຂົ້າກິນ ກໍເລີຍຂາຍອັນແນວໝາກເດືອຍເປົາໜຶ່ງ. ສອງເປົາ. ໂອ້ໂຫ ຂາຍສອງເປົາ. ເຫຼືອຈັກເປົາບາດນີ້? ເຫຼືອເປົາດຽວ. ໂອ້ ເຫຼືອເປົາດຽວເອົາໄວ້ປູກ. ເອີ ແລ້ວແນວເຂົາປູກກໍຍັງເຫຼືອສອງເປົາ. ເຫຼືອເປົາດຽວເອົາໄວ້ປູກເອົາແນວປີໜ້າເນາະ. ເອີ ປີນີ້ມັນຄືຊິບໍ່ໄດ້ຂາຍແລ້ວແຫຼະ ເພາະວ່າໝາກເດືອຍເປົາດຽວໜຶ່ງເດ້. ມີແຕ່ປູກເອົາແນວຫັ້ນແຫຼະ. ໝົດເຂົ້າກິນເນາະ. ເອີ ເຂົ້າກິນແທ້. ປີກາຍນີ້ເຮັດປູກໝົດເປົາໜຶ່ງ ແລ້ວວ່າງົວເຂົ້າຮົ້ວ ແລ້ວງົວໄປກິນໝົດແທ້. ເຈົ້າຂອງງົວເຂົາໃຊ້ຢູ່ບໍ່? ເອີ ຂອງພໍ່ແມ່ເດ້. ໂອ້ ອ້າຍນ້ອງກັນເນາະ. ກໍບໍ່ຈັກແນວຊິເວົ້າຊິເອົາແລ້ວເນາະ ເຮົາກໍໄດ້ເນາະ. ເອີ ເຂົ້າໄປກິນຫຼາຍຢູ່ເຕ. ໂອ້ ກິນເບິດເລີຍ. ໂອ້ໂຫ ງົວ ພວກງົວຫຼາຍໂຕເລີຍເນາະ. ງົວ 20 ປາຍ. ມັນເຂົ້າໝົດຄືນ ຄືນໜຶ່ງແລ້ວກໍໝົດແລ້ວ ເຂົ້ານີ້ໃຫ້ອະເນາະ. ເຂົາໝານແລ້ວລະ ມັນໝານແລ້ວ. ໂອ້ ມັນໝານແລ້ວກໍແລ້ວແຫຼະ. ຄັນມັນກິນພວມຍັງນ້ອຍໄຄເດ້ເນາະ. ມັນກິນພວມມັນອັນພຽງອັນໜ້າແຂ້ງນີ້ ມັນກິນ ມັນກັດປາຍ ຍັງວ່າມັນມີໂອກາດປົ່ງອອກມາໃໝ່. ແຕ່ຖ້າມັນກິນຕ່ຳກວ່າຫັ້ນກໍພັດມັນຫຼົກໄປເລີຍເດ້ເນາະ ເຂົ້າມັນກຳລັງອອກ. ແຕ່ຖ້າຕົ້ນມັນໃຫຍ່ແດ່ແລ້ວກໍມັນກໍກັດແຕ່ປາຍໄປ. ອັນນີ້ເຂົ້າໝານແລ້ວກໍໝົດແລ້ວ. ໄດ້ຈັກເປົາບາດນີ້ ຫຼັງຈາກທີ່ເຫຼືອງົວກິນ? ໄປໄດ້ແຕ່ສອງເປົາ. ໂອ້ ທ່ຽວມາ ເນາະ. ເມື່ອໃດຊິໄດ້ໄປໄຮ່ອີກຊັ້ນເດ? ອີກສອງສາມມື້ນີ້ກໍໄປແລ້ວ. ອີກສອງສາມມື້ໄປ. ໄປເຮັດຫຍັງບາດນີ້ ເຮັດວຽກຫຍັງ? ກໍໄປເບິ່ງກັນ ພໍຝົນຊິຕົກ ພໍປູກໄດ້ກໍຊິໄປປູກເຂົ້າ. ປູກກ່ອນເນາະ. ແຕ່ມັນແຂງຫັ້ນແຫຼະ ຝົນບໍ່ຕົກໃສ່ ດິນມັນແຂງ ມັນສັກແລ້ວມັນເຈັບມື. ຂ້ອຍກໍຢາກໄປຫຼິ້ນນຳຢູ່ ເອົາໄວ້ວ່າງໆ ຄັນແຊັດຖາມນ້ອງໆ ຄັນມື້ໃດຊິໄປໄຮ່ ແລ້ວຂ້ອຍຊິໄປຫຼິ້ນນຳ. ຂ້ອຍຢາກໄປເຫັນຫັ້ນນະ ຢາກໄປໄຮ່ນຳຫັ້ນນະ ຢາກຮູ້ນະວ່າມັນໄກສ່ຳໃດຫັ້ນນະ. ປະມານຈັກຊົ່ວໂມງທີ່ເຈົ້າຍ່າງ? ຍ່າງໄປ ຄືເຮົາຍ່າງຊຸມື້ນີ້ກໍຊົ່ວໂມງປາຍ. ໂອ້ ຊົ່ວໂມງປາຍ. ຂ້ອຍໄປມັນຊິບໍ່ 3 ຊົ່ວໂມງ? ກໍຊິປະມານ 2 ຊົ່ວໂມງນີ້ແຫຼະ. ທ່ຽວໄປລະທ່ຽວເຊົາເມື່ອຍໄປນຳ ຄືຂ້ອຍໄປໄຮ່ເຂົາຫັ້ນ ເຂົາຍ່າງມີແຕ່ຊົ່ວໂມງປາຍ ແຕ່ຂ້ອຍຍ່າງໄປຕັ້ງແຕ່ 8 ໂມງເຊົ້າຈົນ 4 ໂມງແລງໄປຮອດໄຮ່ ກິນເຂົ້າໄປນຳທາງ ໄປ ອັນເມຍຂ້ອຍກໍໄປນຳເດ້ເນາະ ເປັນຄົນຕຸ້ຍເດ້ ໄປພັດເມື່ອຍພັດເຊົາ ໄປຍ່າງປະມານນີ້ ໄປຫາບ່ອນອັນເຈົ້ານັ່ງຫຼິ້ນເມື່ອກີ້ນີ້ນະ ກໍເຊົາເມື່ອຍລະ ເຊົາເມື່ອຍແຕ່ລະເທື່ອພັດ 20 30 ນາທີ ບັດນີ້ບໍ່ໃຫ້ມັນຄ່ຳຊິໄປໃສ ແຖມພັດເມື່ອຍແລ້ວພັດນອນ ມັນສວຍແລ້ວກໍກິນເຂົ້າໄປນຳທາງຫຍັງວະ ນອນນຳທາງ. ແຕ່ຖ້າຂ້ອຍໜ້າຈະໄຫວຢູ່ ຂ້ອຍຍ່າງໄປເລື້ອຍໆໄດ້ຢູ່. ນ້ອງໄປໄດ້ ເຮົາກໍໄປໄດ້ລະວະເນາະ ເຮົາກໍໄດ້. ຄັນແດດແລ້ວກໍເອົາລົດຊິງໄປກໍໄດ້. ມື້ນັ້ນເຮົາກໍໄປເອົາລົດຊິງຂຶ້ນໄປ ທາງຍັງພໍໄປໄດ້ຢູ່ເນາະ. ພໍໄປໄດ້. ຍາມຝົນ ຝົນຍັງບໍ່ຫຼາຍປານໃດ. ເປັນໃດນ້ອງວ່າ ນ້ອງກ້າ ສະບາຍດີບໍ່? ຄືເຮັດໜ້າເສົ້າແທ້? ເຮັດແຕ່ໄຮ່ເນາະ ເຮັດໄຮ່ເຮັດສວນ. ປີໜ້າກໍຊິໄປໂຮງຮຽນອີກບໍ່? ໄປ. ນ້ອງວ່າ ມ.4 ນ້ອງກ້າຢູ່ ມ.2 ມ.3 ມ.3 ເນາະ. ນ້ອງກ້າ ມ.3 ນ້ອງວ່າຢູ່ ມ.4 ນ້ອງກໍເສັງເດ້ ເອົາແຕ່ງງານຫຼືຍັງ ແຕ່ງດອງຫຼືຍັງ? ບໍ່. ກັບລູກອາຈານຫັ້ນນະ ຍັງບະ? ຍັງ. ຍັງເນາະ. ຍາມນີ້ເຂົາເຈົ້າກໍກິນດອງບໍ່ ຄົນມົ້ງ? ຍາມນີ້ຫວາ? ກິນຫວາ? ກິນຄືກັນເນາະ ໄດ້ຄືກັນເນາະ. ໄດ້. ບາງເທື່ອກໍຂໍໄວ້ເນາະ ແລ້ວໄປເຮັດດອງອັນປີໃໝ່ພຸ້ນ. ແຕ່ສ່ວນຫຼາຍເຂົາເຈົ້າຊິໃຫ້ກິນເລີຍເນາະ. ສ່ວນຫຼາຍໃຫ້ມີແຕ່ກິນເລີຍ ກິນເລີຍ ເຂົາເຈົ້າຊິບໍ່ໃຫ້ມັນຍືດເຍື້ອ ຈັກໜ້ອຍເອົາລູກສາວເຂົາເຈົ້າໄປແລ້ວ ລະບໍ່ມັກລູກສາວເຂົາເຈົ້າລະສົ່ງຄືນມາເປັນແນວນັ້ນເນາະ. ເຂົາເຈົ້າຊິບໍ່ໄດ້ກິນ. ຈັກໜ້ອຍຊິບໍ່ໄດ້ກິນກ່ອນ ຈັກໜ້ອຍພາເອົາໄປ ໂອ້ ລູກໃພ້ຂີ້ຄ້ານໂພດ ເຂົາວ່າ ເອົາມາສົ່ງໄປນະ ບາດນີ້ນະເນາະ ເຂົາເຈົ້າຄິດແບບນັ້ນນະເນາະ ຢ້ານບໍ່ໄດ້ກິນດອງກ່ອນ ເຂົາເຈົ້າກໍເລີຍ ຄັນພວກເຂົາໄປຮຽນແທ້ ເຂົາຂໍເອົາກໍໄດ້. ຂໍເອົາໄວ້ກ່ອນກໍໄດ້. ຄັນຄົນໄປຮຽນເນາະ ກໍວ່າໝັ້ນແກ່ນເນາະ. ກໍຕ້ອງເບິ່ງສະຖານະການວ່າຝັ່ງນັ້ນເຂົາເຈົ້າເປັນແບບໃດ ເຮົາເປັນແບບໃດເນາະ. ຖ້າເກີດວ່າຝັ່ງນັ້ນກໍບໍ່ແນ່ບໍ່ນອນ ແລ້ວຝັ່ງນີ້ກໍຢາກໃຫ້ກິນໄວໆຫັ້ນແຫຼະເນາະ ຈັກໜ້ອຍຊິບໍ່ໄດ້ກິນ. ຄືກັນເລີຍສາມຄົນນີ້ ຜູ້ນີ້ ຜູ້ນີ້ກັບຜູ້ຫຼ້ານີ້ຄືກັນເລີຍ ໜ້າຕາ. ເອີ້ນເສື້ອຜ້າຂ້ອຍຊື້ໃຫ້ມື້ນັ້ນກໍນຸ່ງໄດ້ເຕ? ໄດ້. ເຂົາເຈົ້າກໍໃສ່ໄດ້ບໍ່? ໄດ້. ປັນກັນຄົບກັນຢູ່ເນາະ. ຂ້ອຍກໍບໍ່ຮູ້ ບໍ່ໄດ້ຮູ້ວ່າຜູ້ນ້ອຍຜູ້ໃຫຍ່ສ່ຳໃດ ຂ້ອຍກໍຊື້ເດົາໄປ ຂ້ອຍກໍໄດ້ ນຸ່ງບໍ່ໄດ້ກໍໃຫ້ນ້ອງເອົາເດີວ່າ ຊື້ເຄື່ອງຕ່າງໆ ເອົາໄວ້ມື້ໜ້າຈັ່ງມາຫຼິ້ນນຳໃໝ່. ມື້ນີ້ອ້າຍກະ ມັນຄ່ຳເດ້ ຟ້າວມາແດ່ ກໍເລີຍບໍ່ໄດ້ຊື້ຫຍັງມາຝາກຫຼາຍ ມີແຕ່ຂະໜົມກັບໝາກໄມ້ຫັ້ນ. ເອົາໄວ້ມື້ໜ້າຊິຊື້ແນວມາເຮັດປັນກັນກິນ ບໍ່ຊັ້ນກໍໄປກິນຢູ່ໄຮ່ເນາະ ນັດກັນລະຊື້ຂອງກິນໄປກິນເຂົ້າຢູ່ໄຮ່ພຸ້ນ ໄປຫຼິ້ນໄຮ່ນຳ. ຢູ່ໄຮ່ຫັ້ນມີສັນຍານເນາະ? ມີ ເພາະວ່າມັນແນມເຫັນບ້ານເດ້ເນາະ. ຂ້ອຍກໍແນມເຫັນຢູ່ ຢູ່ເທິງຈອມພູພຸ້ນໄຮ່ ບັກສູງໆ ແຕ່ຂາກັບນີ້ໄຄແດ່ເນາະ ບໍ່ເມື່ອຍເນາະ ມັນເມື່ອຍຕອນໄປເນາະ. ຢູ່ໄຮ່ພຸ້ນເດ້ ມີແຕ່ວ່າທ່ຽວໄຮ່ເຮົານີ້ ເຂົາເອີ້ນບວກອຶ່ງ ບວກອຶ່ງນະ ແຕ່ ປ້າ ຍາມຝົນ ຝົນຕົກຫຼາຍແຮງ ໄປເອົາເປັນ 200-300 ພຸ້ນແຫຼະ. ໂອ້ ອຶ່ງຫັ້ນໃດ ໂອ້ ບວກອຶ່ງເຂົາເອີ້ນ. ສຸດແລ້ວນີ້ໄປເອົາໄດ້ 70 ປາຍ. ໂອ້ 70 ປາຍໂຕ. ໂອ້ ຖືວ່າຫຼາຍແລ້ວຫັ້ນເນາະ. ຫຼາຍ ສະເດັດ 70 ປາຍໂຕ ມັນກໍ 5-6 ໂລພຸ້ນແຫຼະເນາະ. ປະມານນັ້ນ ຄັນບໍ່ກວ່າ ແມ່ນໂຕໜຶ່ງມັນກໍເກີນຂີດແລ້ວເດ້. ອຶ່ງຫາ ມັນກໍປະມານ 6-7 ໂລພຸ້ນແຫຼະເນາະ. ໂອ້ ແຕ່ວ່າຂ້ອຍກໍບໍ່ເຄີຍກິນອຶ່ງ ແຕ່ເຂົາກິນແລ້ວເຂົາເອົາມາຕົ້ມ ເອົາຕົ້ມນ້ຳອຸ່ນນີ້ນະ ນ້ຳຮ້ອນບໍ່ໄດ້ເຖິງຂັ້ນວ່າໃຫ້ມັນຮ້ອນອີ່ຫຼີນະ ຕົ້ມນ້ຳແລ້ວເອົາອຶ່ງຫັ້ນລົງໄປລວກ ເອົາລົງໄປລວກແລ້ວເອົາມາລອກຢາງມັນອອກ. ເຮົາຕ້ອງລວກກ່ອນໃດ໋ ລວກນ້ຳແລ້ວມັນຊິຢາງມັນຊິອອກ ມັນເມືອກມັນຫັ້ນນະ ແລ້ວເຮົາຈັ່ງເອົາມາຂົ້ວບາດນີ້ ເອົາມາຂົ້ວເອົາຂີ້ມັນອອກ ເອົາໄວ້ແຕ່ໄຂ່ມັນ ແລ້ວຈັ່ງເອົາໄປຕົ້ມບາດນີ້. ປະເພດຕົ້ມອຶ່ງນີ້ ຕົ້ມໃສ່ຫົວສີໄຄ ໃບຂີ້ຫູດ ຫົວຂ່າ ແລ້ວໃສ່ໃບມະຂາມອ່ອນ ໃສ່ເກືອແປ້ງນົວລົງໄປ ໂອ້ ສຸດຍອດເລີຍ. ໃສ່ໃບມະຂາມນີ້ ຍອດມະຂາມອ່ອນນີ້ ຕົ້ມອຶ່ງນະແຊບ. ເຂົາຍັງມັກກິນອຶ່ງກວ່າອັນນະກົບເລີຍ. ແມ່ນ ອຶ່ງມັນແຊບກວ່າເຂົານະ ຕົ້ມໄປເປື່ອຍແລ້ວ ໂອ້ ຄັກຂະໜາດແຫຼະ ຕົ້ມອຶ່ງ. ມັນມີອັນສົ້ມມະຂາມນີ້ຄັກ ມັນເຂົ້າກັນເດ້. ຄັນໄດ້ໄປໄຮ່ກໍໄປເມືອເລີຍແຫຼະນີ້ເນາະ ລູກນີ້ ບໍ່ຢູ່ຈັກຄົນ. ແລ້ວຕອນນີ້ເຂົ້າກິນເຫຼືອຫຼາຍປານໃດ? ເຫຼືອຈັກໂລເຂົ້າ? ເຂົ້າມື້ນັ້ນກໍຊື້ 200,000 ຕິ ແລ້ວກໍຍັງເຫຼືອແຕ່ໜ້ອຍດຽວ ປະມານ 3-4 ໂລ 4-5 ໂລ. ຊື້ຢູ່ບ້ານເຮົານີ້ປະ? ຊື້ຢູ່ບ້ານເຮົາ. ໂລເທົ່າໃດເຂົາເຈົ້າຂາຍ? ໂລໜຶ່ງ 14,000. 14 ກໍຖືວ່າແພງ ຖືກກວ່າຢູ່ໃນເມືອງເນາະ. ຢູ່ໃນເມືອງ ຖືກກວ່າຢູ່ໃນເມືອງເນາະ. ແມ່ນ ໃນເມືອງໂລ 20 ປາຍພັນພຸ້ນເດ້ 22 25 ຂ້ອຍຊື້ມື້ນັ້ນ 25,000 ໂລໜຶ່ງ. ອັນນີ້ມັນເປັນເຂົ້າໄຮ່ເນາະ. ອັນນີ້ເຮົາຊື້ເປັນເຂົ້າໜຽວ. ອໍ ເອົາເຂົ້າໜຽວ. ເອົາ ຄືບໍ່ເອົາເຂົ້າເຈົ້າ? ເຂົ້າເຈົ້າມັນແພງ. ໂອ້ ຊື້ມັນບໍ່ກຸ້ມກິນ. ໂອ້ ເຂົ້າເຈົ້າແພງ. ຖ້າເລືອກໄດ້ກໍຈະກິນເຂົ້າເຈົ້າເນາະ. ໂອ້ ເດັກນ້ອຍກິນບໍ່ໄດ້ ເຂົ້າໜຽວຮະ. ເຂົ້າໜຽວເດັກນ້ອຍກິນ ເຂົາບໍ່ຢາກມັກປານໃດເນາະ. ເຂົາບໍ່ມັກປານໃດ ແຕ່ວ່າ ມັນຈຳເປັນ. ຈຳເປັນ. ໂອ້ ປົກກະຕິຄົນມົ້ງເຂົາເຈົ້າຊິກິນເຂົ້າເຈົ້າເປັນຫຼັກເນາະ. ແຕ່ວ່າສາເຫດທີ່ກິນເຂົ້າໜຽວກໍຍ້ອນວ່າມັນບໍ່ມີເນາະ. ບໍ່ມີເງິນຊື້. ເດັກນ້ອຍເຮົາໄດ້ຕົ້ມເຮັດເປັນເຂົ້າປຽກໃຫ້ກິນ. ອໍ ຕົ້ມເຂົ້າໜຽວຮະ. ເຂົ້າເຈົ້າ. ເອົາເຂົ້າເຈົ້າມາຕົ້ມ ຕົ້ມ ເຂົ້າປຽກໃຫ້ກິນ. ສະແດງວ່າມີເຂົ້າເຈົ້າໜ້ອຍໜຶ່ງ ແລ້ວເອົາໄວ້ຕົ້ມໃຫ້ເດັກນ້ອຍກິນ ແລ້ວຜູ້ໃຫຍ່ພໍ່ແມ່ກັບເອື້ອຍນີ້ລະກິນເຂົ້າໜຽວ ເພາະວ່າໃຫຍ່ແລ້ວ. ນ້ອງວ່າກັບນ້ອງກ້າກໍກິນເຂົ້າໜຽວ. ໂອ້ ອຶດເຂົ້າເນາະ. ອຶດເຂົ້າ. ດີແທ້ ເລືອກໄດ້ກໍຈະກິນເຂົ້າເຈົ້າ ມັນແພງເນາະ. ສາເຫດທີ່ກິນເຂົ້າໜຽວນີ້ມັນຖືກກວ່າ ແຕ່ວ່າເຂົ້າໜຽວເຮົາ ເວລາເຮົາໝ້າ ເຮົາຊິໝ້າຫຼາຍເດ້ ເພາະວ່າມັນບໍ່ຂຶ້ນຄືເຂົ້າເຈົ້າເດ້. ປີໜ້ານີ້ເພິ່ນກໍຊິເຮັດຢູ່ ເພາະວ່າປີນີ້ກໍເຮັດໄດ້ຫຼາຍແດ່ ລະວ່າຫົວປີລະວ່າຊິເຮັດນານຳພໍ່ປູ່ເຂົາແດ່ ລະວ່າເອົາໄປເອົາມາແລ້ວພໍ່ປູ່ເຂົາກໍຊິບໍ່ໃຫ້ເຮັດຕິ ແລ້ວກໍໄປຈ້າງຄົນລາວເຂົາໄປເຮັດແລ້ວ. ເຮົາກໍບໍ່ໄດ້ໄປເຮັດນຳເຂົາ ລະກໍຊິ ໄດ້ຊື້ເຂົ້າກິນແລ້ວບັດນີ້ເນາະ. ຊິບໍ່ມີອັນກິນ. ຊິໄດ້ຊື້ເຂົ້າກິນ ຊ້ຳຊາເຂົ້າເຮົາອອກກໍ ມັນກໍຊິເດືອນ 11 12 ພຸ້ນລະເນາະ. ຂອງພໍ່ປູ່ບໍ່ມີຜູ້ໃດເຮັດ ປີກາຍກໍບໍ່ມີຜູ້ເຮັດ ແລ້ວເຮົາໄປ ມີແຕ່ເຮົາເອົາລູກເຮົາແມ່ໄປຊ່ວຍເຮັດ. ແລ້ວ ສາຍຕາກໍ ກໍປີໜຶ່ງໄດ້ 70-80. ກໍວ່າໃຫ້ປີນີ້ຊ່ວຍເຮັດນຳເຂົາ ແລ້ວວ່າໄປຖາມເຂົາສາມເທື່ອ ແລ້ວເຂົາວ່າບໍ່ເຮັດເທື່ອ. ຕອນນີ້ເຂົາໄປຈ້າງ ຄົນລາວ ເຖິງເຂົາຫັ້ນໄປເຮັດແລ້ວ ຄືເບິ່ງຊ່ອງເຂົາກໍຊິບໍ່ຢາກໃຫ້ເຮົາໄປເຮັດຕິ. ເບິ່ງຊົງຄືບໍ່ຢາກໃຫ້ເຮົາເຮັດເນາະ. ເພາະວ່າເຮົາກໍມີຄວາມຢາກເຮັດເດ້ເນາະ ເຮົາກໍຢາກໄປຊ່ອຍ ເພາະວ່າເຮົາກໍໄປຖາມສອງເທື່ອແລ້ວເດ້ເນາະ. ໄປຖາມສາມເທື່ອແລ້ວ ແລ້ວເຂົາວ່າບໍ່ເຮັດເທື່ອ ແລ້ວວ່າໄປເຮັດແລ້ວກໍຈ້າງຜູ້ອື່ນໄປເຮັດ ແລ້ວກໍຖືວ່າ ບໍ່ໄດ້ບອກບໍ່ໄດ້ກ່າວເຮົາ ເຂົາກໍຊິບໍ່ຢາກໃຫ້ເຮົາໄປເຮັດ. ກໍເສຍດາຍວ່າບໍ່ຢາກໃຫ້ເຮົາເຮັດນຳຊະ. ຫຍຸ້ງຍາກເນາະ ຍາກເດ້ເນາະ. ຄັນວ່າເຮົາບໍ່ມີແລ້ວນີ້ ເຮັດຫຍັງກໍຍາກ. ອ້າຍເອື້ອຍນ້ອງກໍບໍ່ຢາກເບິ່ງແລ້ວບາດນີ້. ຍາກ. ປີກາຍປີກ່ອນນີ້ກໍໄປຢືມເອົາເງິນເຂົາ 24 ລ້ານ ຈ້າງລົດຟອດເຂົາສາມຄັນ ໄປໄຖໄດ້ສອງມື້ ໃສ່ມັນຕົ້ນນະ. ວັນນີ້ລາວລູ 900 ບັດນີ້ລາວ ພໍດີມອບແຕ່ຫຼັກ ອັນນ່າ ມູນຄ່າເຂົາຊື່ໆ ລາວບໍ່ໄດ້ມີຫຍັງເລີຍ. ບໍ່ໄດ້ຫຍັງເລີຍ. ບໍ່ເຫຼືອຫຍັງ. ສະຫຼຸບແລ້ວໄປຢືມເງິນເຂົາມາ 20 ປາຍລ້ານ ເອົາມາເຮັດ 24 ລ້ານນະ ເອົາມາລົງທຶນ. ເອົາມາລົງທຶນ ແລ້ວພໍດີມອບທຶນເຂົາຊື່ໆ ບໍ່ໄດ້ຫຍັງຈັກກີບ. ອໍ ພໍດີຂາຍໄດ້ແລ້ວກໍເອົາໃຫ້ເຂົາ. ສະແດງວ່າເຮັດລ້າໆ. ເຮັດລ້າ ໆ ບໍ່ໄດ້ກຳລົກກຳໄລຫຍັງເລີຍ. ບໍ່ໄດ້ເລີຍ. ອໍ ພໍແຕ່ຊື້ໄດ້ແຕ່ເຂົ້າກິນນີ້. ມັນລາຄາກໍຖືກເນາະ. ລາຄາຖືກອະ ລາວປີກາຍນີ້ແຮງບໍ່ເຮັດ ບາດນີ້ນະລາຄາແພງ. ປີກາຍນີ້ບໍ່ເຮັດ ມັນລາຄາດີເດ້. ລາຄາພັນປາຍອະ. ໂອ້ ໂລລະ 800-900 ມັນຊິເອົາຫຍັງກິນ? ໂລລະ 900 ກໍເທົ່າໃດ? ໂຕໜຶ່ງກໍ 900,000 ແມ່ນບໍ່? ວັນນີ້ລາວໄປຢືມເອົາເງິນ 24 ລ້ານເນາະ ວັນນີ້ດອກເບ້ຍແດ່ ດອກເບ້ຍແດ່ ລາວ ວັນນີ້ລາວຖືກຢູ່ 27-28 ລ້ານເນາະ. ຍັງດີທີ່ວ່າໄດ້ໃຊ້ໜີ້ເຂົາເນາະ. ພໍດີແຕ່ຖົມໜີ້ເຂົາ. ຄັນບໍ່ໄດ້ຖົມໜີ້ເຂົານີ້ພໍແຮງ. ມີທັງດອກອີກບາດນີ້ ໄຮ່ສວນກໍບໍ່ໄດ້ອີກບາດນີ້. ໂອ້ ອຸກອັ່ງເດ້ເນາະ ຂ້ອຍກໍໄດ້. ຖ້າເບິ່ງປີນີ້ມັນຊິເປັນແນວໃດເນາະ ໝາກເດືອຍເນາະ. ເຮົາຄົນທຸກຍາກນີ້ເຮັດຫຍັງກໍບໍ່ເປັນຫຍັງເດ້. ເຮົາຊິໄປລົງທຶນເຮັດຫຍັງກໍ ຄັນເຮົາບໍ່ມີເງິນໄປຢືມເອົາແລ້ວ ບໍ່ເປັນຕາຢືມເລີຍ. ເພາະວ່າເຮົາບໍ່ມີແນວຊິໃຫ້ເຂົາເນາະ. ເກີດວ່າເຄື່ອງປູກເຮົາ ອັນ ລາຄາບໍ່ດີ ຫຼືວ່າມັນບໍ່ງາມບໍ່ເປັນ ແລ້ວກໍແລ້ວເປັນໜີ້ລ້າໆ. ເປັນໜີ້ລ້າໆເລີຍ. ຄັນເຮົາມີທຶນແດ່ກໍຍັງວ່າໄຄແດ່ເນາະ ຢ່າງໜ້ອຍກໍເຮົາກໍກ້າສ່ຽງເດ້ ເຮົາເຄື່ອງປູກຂອງຝັງເຮົາບໍ່ໄດ້ ເຮົາຍັງວ່າມີເງິນໃຊ້ໜີ້ເຂົາເດ້. ອັນນີ້ເຮົາພັດບໍ່ມີຫຍັງ ພັດຄວາມຫວັງກໍມີແຕ່ອັນດຽວຫັ້ນ ອັນດຽວຫັ້ນບໍ່ໄດ້ແລ້ວກໍໝົດແລ້ວ. ເຈົ້າກໍເອົາເງິນໄປຊື້ອັນເຂົ້າເຈົ້າມາໄວ້ໃຫ້ນ້ອງກິນແຫຼະ ເອົາໄວ້ຕົ້ມໃຫ້ນ້ອງກິນ. ຜູ້ໃຫຍ່ກໍກິນເຂົ້າໜຽວໄປກ່ອນ ອົດເອົາ ດຽວມັນກໍຜ່ານໄປ. ຄ່ອຍໆຫາ ຄ່ອຍກິນໄປນຳຊີ້ແຫຼະ. ຄ່ອຍເຮັດຄ່ອຍຫາໄປເນາະ. ກໍບໍ່ຄິດວ່າຊິຫຍຸ້ງຍາກລຳບາກປານນີ້ ຂ້ອຍກໍໄດ້. ຂ້ອຍກໍເຄີຍຖາມນ້ອງຢູ່ເດ້ ຂ້ອຍກໍເຄີຍເຫັນນ້ອງຢູ່ໂຮງຮຽນ ເຫັນນ້ອງຢູ່ໂຮງຮຽນ ແລ້ວກໍຖາມເຂົາເຈົ້າວ່າເປັນຈັ່ງໃດ ເຮືອນເຈົ້າຢູ່ໝ່ອງໃດແບບນີ້ນະ ຄອບຄົວເປັນແບບໃດແບບນີ້ນະ ຄອບຄົວກໍລຳບາກບໍ່? ຂ້ອຍຖາມນ້ອງກາ ນ້ອງກາກໍບອກວ່າລຳບາກຢູ່ວ່າຊັ້ນ. ແຕ່ຂ້ອຍກໍພໍມາເຫັນແລ້ວກໍ ກໍແມ່ນຄວາມນ້ອງອີ່ຫຼີ. ກໍບໍ່ມີຫຍັງແຫຼະ ເພາະວ່າສຸດແລ້ວນີ້ກໍບໍ່ມີເງິນຊື້ເຂົ້າຊື້ຫຍັງກິນ ແລ້ວກໍພໍ່ປູ່ບອກໃຫ້ໄປປາດຢາງຢູ່ແຄມທາງຫັ້ນ. ຊຸດໜຶ່ງມາແລ້ວ ມາຊື້ຢາຂ້າຫຍ້າ. ຊຸດໜຶ່ງແລ້ວກໍມາຊື້ເຂົ້າກິນ ແລ້ວກໍໃຫ້ເຂົາປາດ ພໍ່ປູ່ເຂົາປາດ ແລ້ວບັດນີ້ແລ້ວກໍບໍ່ມີຫຍັງແລ້ວ ບໍ່ມີບ່ອນຫາໄດ້ເງິນແລ້ວ. ບໍ່ມີບ່ອນຫາ ບໍ່ມີບ່ອນເຮັດລະບັດນີ້ ເຂົາເຈົ້າປາດເອງບັດນີ້ເນາະ. ໂຕນ້ອຍນີ້ 500 600 ໂຕນີ້ເອົາໄປປັກ 15 ມື້ນີ້ກະໄດ້ 3-4 ລ້ານ. ແລ້ວຂອງພໍ່ປູ່ເຂົາຊິ ແລ້ວເຂົາໃຫ້ໄປປັກແຕ່ສອງເທື່ອ ແລ້ວກໍ ແບ່ງເງິນໃຫ້ໃຊ້. ບັດນີ້ລາວເຂົາບໍ່ໃຫ້ປັກ ລາວກໍບໍ່ມີຫຍັງເຮັດ ບໍ່ມີບ່ອນຫາ. ຂ້ອຍກໍວ່າຊິປູກຢາງຄືກັນ. ຄັນມີດິນຫຼາຍລະປູກຢາງ ແຕ່ວ່າປະເດັນກໍຄືມັນໄດ້ຊື້ເບ້ຍແພງ. ດຽວນີ້ແທ້ບ້ານເຮົານີ້ເຂົາປູກຫຼາຍເລີຍ. ແມ່ນ ຄົນເລີ່ມຫັນມາປູກຢາງຫຼາຍຂຶ້ນ. ບ້ານເຮົານີ້ແທ້ ເລື່ອງຢາງພາລານີ້ແທ້ ນ້ຳຢາງແທ້ ຈີນກໍຍ້ອງວ່າຫຼາຍສຸດ. ມັນດີເນາະ. ມີນ້ຳຢາງດີ. ເຂົາໃຫ້ໂລເທົ່າໃດຢາງຢູ່ພີ້? 22 ໂລໜຶ່ງ 23 23 ພັນ. ໂລ 34 ແລ້ວ. 30 ພັນລະ. ໂອ້ ໂລ 30 ໂຕນໜຶ່ງມັນກະ ດຽວນີ້ເຂົາຂາຍ 30 ລະ 30 ພັນ. ໂລ 30 ໂອ້ ຫຼາຍເດ້ເນາະ. ຢູ່ບ້ານຂ້ອຍເຂົາເຈົ້າຂາຍເປັນເງິນບາດ. ໂລລະ 30 ບາດ 35 ບາດ ໂລໜຶ່ງ ເງິນບາດຫັ້ນນະ. ຂອງພີ່ອ້າຍຫັ້ນແທ້ ລາວປູກໄດ້ 3,000 ປາຍ. ສົມມຸດໂລລະ 30 ບາດ ໂຕນໜຶ່ງ ໂຕນໜຶ່ງກໍ 30,000 ແຫຼະ. ອັນເສື້ອໂຕນີ້ອ້າຍຊື້ໃຫ້ຫັ້ນບໍ່? ບໍ່ແມ່ນເຕ? ແມ່ນເຕ? ນຸ່ງໄດ້ຢູ່ເນາະ ເປັນຊຸດ. ນອກເຕັມນັ້ນກໍເລີຍ ໄທກໍດູເຮົາ ໄປກິນຂີ້ເຫຍື້ອ. ດີວ່າປູກຢາງນະ ແຕ່ວ່າປະເດັນກໍຄືມັນຕ້ອງໃຊ້ເວລາ 6-7 ປີເນາະ ມັນຈັ່ງໄດ້ກີ້. 6-7 ປີ ເຮົາຮັກສາດີໆ ກໍຄັນຢາງງາມໆ ໃຫ້ກໍພໍປັດໄດ້ແລ້ວ. ຄັນມັນຢາງງາມຢາງໃຫຍ່ກໍ 6 ປີ 5-6 ປີກໍກີດໄດ້ແລ້ວເນາະ. ບາງຄົນເຫັນລາຄາແພງແລ້ວກໍ 5 ປີກີດເລີຍ. ຕ້ອງແມ່ນ 6-7 ປີຂຶ້ນໄປນະ ຍັງພໍໄດ້ກີດ. ອາຍຸມັນກໍປະມານນັ້ນແຫຼະ. ອາຍຸມັນກໍ 6 ປີ 7 ປີລະ ອັນຕາມເກນມັນກໍໄດ້. ແຕ່ບາງຄົນເຫັນລາຄາແພງເດ້ ເຫັນລາຄານ້ຳຢາງດີ ແລ້ວກໍຕົ້ນຢາງໃຫຍ່ເດ້ ຕົ້ນຢາງໃຫຍ່ແລ້ວກໍກີດກ່ອນແຫຼະ ເອົາຢາງໄປຂາຍ. ເຂົາເຈົ້ານິຍົມປູກອັນສາຍພັນໃດ 251 ອັນສາຍພັນຢາງຫັ້ນນະ ມັນມີພັນນັ້ນ 600 ເດ້ເນາະ. ແລ້ວກໍມີ 251 ແລ້ວກໍມີ 3690 ບໍ່ ຊື່ປີສັງນີ້ແຫຼະ ຂ້ອຍກໍຈື່ບໍ່ໄດ້. ຂ້ອຍກໍບໍ່ໄດ້. ມັນມີຫຼາຍແນວ ແຕ່ວ່າຢາງບ້ານເຮົານີ້ ຂ້ອຍຄິດວ່າ 251 ເໝາະກວ່າ. ເພາະວ່າອາກາດມັນອັນດີເດ້ ອາກາດມັນບໍ່ຮ້ອນປານໃດນະ. 251 ມັນຊິ ນ້ຳຢາງມັນຊິອອກອັນບໍ່ໄວບໍ່ຫຼາຍ ແຕ່ວ່າມັນອອກດົນ. ແບບອັນພັນ 600 ຫັ້ນລະ ມັນອອກອັນ ໄດ້ຍິນເຂົາວ່າມັນອອກໄວ ໝົດໄວບໍ່ ຂ້ອຍກໍບໍ່ຮູ້ຄືກັນ ອັນຂໍ້ມູນເລື່ອງຢາງນີ້ ກໍເຫັນໄດ້ຍິນແຕ່ເຂົາເວົ້າ. ແຕ່ວ່າ 251 ນີ້ເໝາະກວ່າ ເໝາະກັບບ້ານເຮົາກວ່າ. ຂ້ອຍກໍຊິປູກແລ້ວນີ້ ເບ້ຍໜຶ່ງ 10 ປາຍພັນ ເບ້ຍ ຄັນເບ້ຍພ້ອມປູກນີ້ ຈັກບາດວະ ຢູ່ບ້ານຂ້ອຍເບ້ຍພ້ອມປູກ. ຂອງນ້ອງຊາຍນີ້ ລາວສັກເບົາເອົາໄວ້ນີ້ ເບ້ຍໜຶ່ງນີ້ 30 30 ພັນ 30 ພັນ ພ້ອມປູກເລີຍ. ໄປແລ້ວປູກເລີຍ ແກ້ຖົງດຳອອກປູກເລີຍ. ແກ້ຖົງດຳແລ້ວປູກເລີຍ. ລາວເຮັດຂາຍເຕ? ລາວເຮັດປູກ ລາວເຂົາປະກັນ ລາວຂາຍອອກ. ປະກັນກັບເມຍ. ປະກັນກັບເມຍ. ປະກັນກັບເມຍ ລາວຊິຂາຍອັນເບ້ຍຢາງຫັ້ນອອກ. ລາວຂາຍອອກແບບລະ 900 ປາຍ. ຂ້ອຍເຫັນເຂົາເຈົ້າ ເດັກ ຂ້ອຍເຫັນເດັກນ້ອຍເຂົາໄປເກັບອັນໝາກຢາງຫັ້ນນະ ບ້ານນີ້ແຫຼະ ເຂົາໄປເກັບນະ ຢູ່ທາງນີ້ ເຂົາໄປເກັບໝາກຢາງມາໂລລະ 2-3,000 ກີບ ຂ້ອຍຖາມເຂົາປີກາຍນີ້ນະ. ແມ່ນແລ້ວ. ເຂົາໄປເກັບມາແລ້ວເຂົາມາອັນປູກ ເອົາມາຫວ່ານເນາະ ມາຫວ່ານມັນອອກມາແລ້ວເຂົາກໍຕິດຕາເນາະ. ເຂົາກໍໄປເອົາຕາມາຕິດໃສ່ແລ້ວກໍເອົາມາຂາຍ. ຢູ່ບ້ານນີ້ມີຄົນເຮັດເບ້ຍຢາງຂາຍບໍ່? ມີ. ເຂົາຂາຍອັນແບບອັນຕິດຕາຮຽບຮ້ອຍຫັ້ນນະ ແລ້ວເຮົາເອົາໄປຊຳເອົາໃໝ່ຫັ້ນນະ. ຕາຂຽວ ເຂົາພໍແຕ່ຕິດຕາແລ້ວ ຕາຂຽວຫັ້ນເນາະ ເຂົາຂາຍເບ້ຍ 10 ປາຍອະ. ແຕ່ 10 ປາຍພັນບໍ່? ເຈົ້າ. 10 ເທົ່າໃດຮູ້ບໍ່? 15 ຕີ. 15 ຫຼື 17 ນີ້ແຫຼະ. ໂຕຕາຂຽວຫັ້ນປະ? ເງິນຕາຂຽວນະ. ສົມມຸດວ່າເຮົາຊື້ມານີ້ ເຮົາເອົາໄປຊຳກ່ອນກໍໄດ້ ຫຼືວ່າເອົາໄປປູກເລີຍບໍ? ສ່ວນຫຼາຍເຂົາປູກເລີຍແຕ່. ສ່ວນຫຼາຍແທ້ເຂົາໃສ່ເບົາກ່ອນ ເນາະ. ເພິ່ນກໍວ່າແບບນັ້ນ ໃສ່ເບົາກ່ອນ ມັນຈັ່ງອັນ ໃສ່ເບົາກ່ອນ ແລ້ວໃຫ້ມັນແຕກຕາກ່ອນ ແລ້ວກໍຍັງໄປໃສ່ ແລ້ວມັນຍັງ ມັນຈັ່ງໂອກາດລອດສູງກວ່າເນາະ. ມັນຍັງມີ ເປີເຊັນລອດສູງກວ່າ. ຄັນເຮົາຊື້ມາ ເຮົາໄປປູກເລີຍ ແລ້ວມັນເນົ່າໄດ໋ເນາະ. ບາງເທື່ອຝົນຫຼາຍເກີນໄປນີ້ກໍເນົ່າໄດ໋. ເພາະວ່າຫຼັງຈາກທີ່ເຂົາຊື້ມາແລ້ວ ເຂົາຊິອັນປະສົມດິນ ແລ້ວກໍປະສົມດິນໃຫ້ມັນປຽກໆ ໃຫ້ມັນປຽກໆ ແລ້ວເຂົາກໍເອົາໄປສຽບລົງ ແລ້ວເຂົາກໍບໍ່ຫົດນ້ຳໄດ້ບັດນີ້ເດ້. ຂອງລູກຊາຍຂອງພີ່ອ້າຍຫັ້ນແນ່ ລາວເຮັດເບ້ຍຂາຍສູ່ປີ. ປີໜຶ່ງລາວກໍຊິໄດ້ຮອດ 100 ປາຍລ້ານ. ເຮັດເບ້ຍຢາງຂາຍ.